ເຢ ສະບາຍດີຕອນເຊົ້າເນາະ, ຕອນນີ້ເຮົາກໍຢູ່ທີ່ຫວຽດນາມເນາະ, ເຊິ່ງວ່າຕອນນີ້ກໍເປັນເວລາ 10 ໂມງ ແລ້ວເຮົາຈະໄປເລາະກິນອາຫານເຊົ້າຢູ່ຫວຽດນາມຕອນເຊົ້າ, ມັນຈະມີອາຫານຫຍັງແຊບໆເນາະ, ໄປເບິ່ງກັນເລີຍ. ແລະ ຕອນນີ້ເນາະ ເຮົາກໍຢູ່ທີ່ຮ້ານເຝີທີ່ດັງທີ່ສຸດໃນຫວຽດນາມກໍວ່າໄດ້. ດັງແທ້ບໍ່ວະ? ໜ້າຈະດັງຫັ້ນແຫຼະ, ເຫັນເຂົາເຈົ້າຣີວິວຫຼາຍເນາະ. ມາຮ້ານນີ້ຕ້ອງໄດ້ຕໍ່ຄິວເນາະ, ແຕ່ວ່າເຮົາກໍຈະໄດ້ກິນແລ້ວ. ໂອເຄ ເຮົາຈະໄປກິນກັນເລີຍ. ເນາະ ແລ້ວຕອນນີ້ເຮົາກໍໄດ້ບ່ອນນັ່ງຊື້ໃນຮ້ານເນາະ. ມານີ້ກະຍັງເຫງົາໆນອນ ໆ. ໂອເຄເນາະ, ຕອນນີ້ເຮົາກະຖ້າເຝີເຮົາເນາະ, ແຕ່ເຮົາຈະມາຊິມລົດຊາດຮ້ານເຝີທີ່ແບບ ຖືວ່າຕິດທັອບຂອງຫວຽດນາມເລີຍກໍວ່າໄດ້. ເຝີຂອງເຮົາກໍໄດ້ມາແລ້ວເນາະ, ຮ້ອນໆເລີຍ. ເຮົາຈະມາຊິມລົດຊາດທີ່ແບບຍັງບໍ່ໄດ້ປຸງເນາະ. ອໍ ຮ້ອນໆ ຄັກໆ ອາກາດເຢັນໆ ໄດ້ກິນແນວຮ້ອນໆ. ລາຄາບໍ່ແພງ ຖືກພ້ອມ. ແບບເວລາອໍຣິຈິນໍ ເຂົາຈະບໍ່ປຸງເນາະ, ເຂົາຈະກິນແບບແຊບໆ. ລົດຊາດນົວ ນົວແບບ ນົວຂາງົວອີ່ຫຍັງຫັ້ນນະ, ຕົ້ມກະດູກງົວອີ່ຫຍັງປະມານນັ້ນ. ແຊບ ແຊບ ແຊບ. ຫາຍໃຈທາງໃດ? ຕາແຕກ ກິນນ້ຳ ຕ້ອງເຜັດ. So spicy ອະ. ໜ້າແດງຄັກຫຼາຍ, ປະເພດຫວຽດຢ່າປະໝາດມັນເດີສູ. ບໍ່ຄັກສູ. ເປັນຍ້ອນຫຍັງ? ມັນໝົດໄວໂພດ. ເບິ່ງໜ້າໄອ້ດາ. ໂອເຄເນາະ, ແລ້ວຕອນນີ້ເຮົາກໍອອກມາແລ້ວເນາະ, ລາຄາທີ່ຈ່າຍໄປ 200,000 ປາຍ ສີ່ຖ້ວຍ ແລ້ວກະສີ່ນ້ຳດື່ມເນາະ, ກະຕົກຢູ່ລາຄາ 280,000 ດົງເລີຍ. ຖືກອັນນັ້ນ ມື້ກີ້ນີ້ ອັນຕອນກິນລະຖືກອັນຝຣັ່ງເຍົາະເຍີ້ຍ ແບບ ພາແບບໂຄດເສຍໜ້າກູເລີຍ ແບບ ໂອ້ໂຫ ຝຣັ່ງເຍົາະເຍີ້ຍ. ໂອເຄເນາະ, ເສຍໜ້າຄົນລາວໄປໜ້ອຍໜຶ່ງ ກິນເຜັດບໍ່ສູ້ຝຣັ່ງເນາະ. ໂອເຄ ບັດນີ້ເຮົາກໍຈະໄປຍ່າງເລາະເບິ່ງເຄື່ອງແດ່ ແລ້ວກໍຈະໄປເບິ່ງເກີບເນາະ. ໂອເຄ ໄປກັນເລີຍ. ອັນນີ້ກະຈະເປັນໂບດເນາະ ໃນຕອນເຊົ້າກະງາມເນາະ, ກະມີຄົນມາຖ່າຍຮູບບັກຫຼາຍເນາະ. ເຫັນບໍ່ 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 ເຫັນບໍ່. ຮັລໂຫຼ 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 ຮັລໂຫຼ.